ປາຕອງຈ້າພີ່ນ້ອງ. ສາວຊູແມ່ຊິມາເຮັດສົ້ມ ໂອ້ ເຮັດລາບດີກວ່າ ເຮັດລາບ ເຮັດລາບກິນ ບໍ່ເຮັດດອກສົ້ມ. ປາຕອງນີ້ເຮັດລາບໄດ້ ເຮັດສົ້ມໄດ້ພີ່ນ້ອງເອີຍ ເຮັດລູກຊີ້ນກໍໄດ້. ເບິ່ງ ເປັນໂລພຸ້ນນີ້ ໂລໜຶ່ງພຸ້ນຈ້ະ. ອ້າຍບາງໄດ້ພີ່ນ້ອງ. ໂອ້ ເພິ່ນລົງໄປຢາມລອບບາງຄ່ຳນີ້ ຢາມລອບຕອນຄ່ຳພັດມານພີ່ນ້ອງເອີຍ. ເຮົາຊິບໍ່ໄດ້ຢາມທຸກມື້ຫັ້ນນະ ຈັກມັນຊິໄດ້ຫຼືບໍ່ໄດ້ແຕ່ລະມື້ກໍໄດ້ ແຕ່ວ່າມື້ນີ້ຫັ້ນອ້າຍເພິ່ນໄປຢາມ ເອົາແມ່ມາແຕ່ໂຮງໝໍ ແລ້ວກໍລົງໄປຢາມ ລົງໄປຢາມອັນລອບ ແລ້ວກໍກ່ຽວຫຍ້າໃຫ້ງົວເລີຍ. ພັດໄດ້ປາຕອງມາໂຕໜຶ່ງ ແລ້ວກໍມີໝາກຖົ່ວ ມີອັນຜັກກາດພີ່ນ້ອງເອີຍ. ນີ້ເດ້ ໝາກຖົ່ວກໍຄວາມງາມ ພໍດີຕຳຈ້າພີ່ນ້ອງ. ນີ້ເດ້ ນີ້ ຜັກກາດກໍພໍດີກິນກັບລາບປາ. ໂອ້ຍ ລາບກິນ ລາບກິນພຸ້ນນະ. ອາຫານແລງພີ່ນ້ອງເອີຍ. ລາບ ລາບ ລາບປັນກັນກິນ ລາບປັນພີ່ນ້ອງກິນກ່ອນ. ນີ້ລະ ພໍດີ ອັນຫອມບົວນະ ລົກມາແຕ່ນັ້ນ ແຕ່ຫ້າງເຮົາ ຫ້າງອັນດິນປາກຊ່ອງ. ໂອ້ຍ ສະບາຍດີຈ້າພີ່ນ້ອງ ສະບັດຂາວເຮັດອາກລາກຈັ່ງຊີ້ ຄຸນແມ່ ແມ່ແກ້ວ ຍ່າງເວີນຢູ່. ສະບາຍດີຈ້າລຸງ ສະບາຍດີຈ້າ ຄົວແມ່ແກ້ວຍາມແລງ. ໜຶ້ງເຂົ້າກ່ອນ ໜຶ້ງເຂົ້າກ່ອນ ຈັ່ງຊິເຮັດປາ. ນ້ອງຟ້າກໍຍັງບໍ່ໄດ້ສະເດັດມາຢູ່. ພີ້ລະມາຢູ່ພີ້ເດ້. ໂຫດລະວ່າ ລາບປາສ່ຳໃດ ລາບປາກໍບໍ່ທັນໝູ່ກິນດອກ ວ່າຊິແບ່ງໃຫ້ລຸງຂອງລຸງຂາວແດ່ ປ່ານນີ້ຍັງບໍ່ທັນໄດ້ດັງໄຟຢູ່. ແມ່ແກນອີກແລ້ວ ກໍຊິກິນປາເບິດ ເຈົ້າກໍຊິກິນປາເບິດຫັ້ນແຫຼະ. ໃຊ່ແຫຼະ ອັນນັ້ນນະ ອີແມ່ກໍໄຟນຳ ມັນກິນບໍ່ໄດ້. ພໍ ພໍ ບໍ່ໄດ້ກິນກະດອກແຕ່ ແມ່ ກັບໄຟນະ. ໜ້ອຍລະໜ້ອຍ ເອົ້າ ໂອ້ຍ ໄດ້ຫຼາຍຢູ່ດອກ ຫຼາຍຢູ່. ເຮົາວ່າຊິລາບເບິດຢູ່ ເຮົາວ່າຊິລາບເຄິ່ງໜຶ່ງ. ລາບເບິດບໍ່? ວ່າຊິລາບເອົາເຄິ່ງໜຶ່ງ. ໂອ້ຍ ອີແມ່ຫາກັບໄຟໃຫ້ເຮົາແດ່ ແມ່ ຫາກັບໄຟໃຫ້ແດ່. ລາບປາປັນກັນກິນພີ່ນ້ອງຈ້າ. ສະບາຍດີຍາມແລງພີ່ນ້ອງ ເບິ່ງແດ່ປາ. ວ້າວ ຊິລາບປາກິນຍາມແລງ ຈັກໃຜຊິໄດ້ກິນນຳແດ່. ແບ່ງພີ່ແບ່ງນ້ອງແຖວນີ້ແຫຼະ ຮອດລຸງຂອງລຸງຂາວ ແມ່ແກນ ແລ້ວກະພີ່ນ້ອງຂ້າງເຮືອນນີ້ ເຂົາເຈົ້າກໍຢາກນຳແຊວໆ ຫິວມານະ ພີ່ນ້ອງ ອັນແຖວຂ້າງເຮືອນນີ້ວ່າ ລາບ ລາບ ລາບໃຫ້ກິນນຳແດ່ເດີ ໃຜກໍໄດ້ ເຍາະປັນກັນຜູ້ລະຖ້ວຍລະຖ້ວຍ. ແມ່ຫາກັບໄຟມາໃຫ້ແດ່ ຕາຍແລ້ວ. ໂອ້ຍ ພີ່ນ້ອງເອີຍ ບໍ່ເອົາກັບໄຟອັນນີ້ເອົາ. ເອົາກັບໄຟອັນນີ້ແຫຼະ ກັບໄຟຈາດນີ້ແຫຼະ ກັບໄຟໂບລານ. ເປັນແນວນີ້ແຫຼະ ຫາກຍ່າງເວີນຢູ່ດອຍເອີຍ ອອກມານະ ອອກມາໃໝ່ໆ ຍ່າງເວີນຢູ່ດຽວນີ້ນະ. ນາງປືມາບໍ ມາຊ່ອຍເອື້ອຍລາບປາແດ່ນະ. ເອົ້າ ໜຶ້ງພາປາໄວ້ຢູ່. ເບິ່ງແດ່ນີ້ ປາເຮັດອາດຫຼາດນີ້ ຍັງບໍ່ທັນໄດ້ເຮັດກິນ ທັນກິນບໍ? ເຮົາວ່າຊິປົ່ນກະປູ ນະ. ເຂົ້າທັນໄດ້ໜຶ້ງ ນ້ອງຟ້າກໍບໍ່ທັນໄດ້ມາ ພີ່ນ້ອງເອີຍ ຕ້ອງໄດ້ເອົາມາ. ຂາຂາວສາວແດນເຊີ. ສະບາຍດີພີ່ນ້ອງ. ເຫັນແຕ່ຂາ. ຮະ? ເຮົາກໍ ອັນຫຍັງ? ຄະແນນໜຶ້ງເຂົ້າໄວ້ນະ ເຮົາຊິໄປເຮັດຕົ້ມ ອັນນັ້ນ ເຕົາແກັສ. ເຮົາໜຶ້ງຜັກປາໄວ້. ໜຶ້ງຜັກປາໄວ້ເພິ່ນວ່າ. ອັນນີ້ກໍໄດ້ ມັນຊິທັນໝູ່ກິນບໍ່? ໝູ່ຊິບໍ່ນອນປາເຮົາບໍ່ວະ? ຮະ? ໜຶ້ງໝາກອັນນັ້ນ ໜຶ້ງໝາກບວບ ຢ່າງໜຶ້ງໝາກບວບ ໜຶ້ງຢູ່. ເອົາຂຶ້ນມາປັ່ນລາວແດ່. ດຽວເຮົາຊິເມືອປິດໜຶ້ງໃສ່ຕື່ມໃສ່ອີກໜຶ້ງຫຼາຍ. ບອກອີພໍ່ໃຫຍ່ຖ້າກິນແຫຼະ. ເອົາໜຶ້ງໜ້ອຍດຽວ ຂອງອັນໃນເຮືອນມັນບໍ່ມີໃຜກິນ. ຖ້າ ຢ່າຟ້າວກິນເຂົ້າ ຖ້າເອື້ອຍນາງລາບປາກ່ອນວ່າຊີ້. ໄອ້ບາງລາວໄດ້ປາ. ເອົາເຂົ້າຕົ້ມມາໃຫ້ຍາຍກິນຊະ. ແມ່ເຂົ້າຕົ້ມຍັງບໍ່? ບໍ່ແມ່ນໝາກຕາເວັນຕອກເບິດລະບໍ່? ກິນເປັນໆ ແລ້ວກໍແມ່ໃຫຍ່ນາມາ ກະຕັກໃຫ້ແມ່ຍະ ແມ່ໃຫຍ່ນາ. ກິນແລ້ວກິນລາບປາ. ອີແມ່ກໍຢາກປຽດໃໝ່ແລ້ວ. ອີ່ມຢູ່ແລ້ວ. ເພິ່ນຢາກລາບປາ. ໃຫ້ລາວກິນບໍ່ຫຼາຍ. ຂ້ອຍຕັກໃຫ້ແມ່ໃຫຍ່ນາກໍເຕັມຖ້ວຍ ຈົນອີ່ມເມືອ. ແມ່ໃຫຍ່ແກ້ວ ແມ່ໃຫຍ່ອັນນີ້ ແມ່ໃຫຍ່ຫຍັງກໍ ແມ່ໃຫຍ່ຄຳມີແດ່ ຕົ້ມໝໍ້ໜຶ່ງນັ້ນ ຢາຍທົ່ວເຮືອນທົ່ວບ້ານ. ຂອງນ້ຳເຮົານະ ຜັກກາດນ້ອຍ ຍາຍແຊມເອົາໃຫ້. ຜັກກາດ ອັນນີ້ກໍຜັກກາດອັນນັ້ນ ຜັກກາດໃຫຍ່ເຕີບໄດ໋ຕົວນີ້. ຮະ? ອ້າຍ ບໍ່ ພໍ່ເພິ່ນຊິຝາກມາໃຫ້. ນ້ອງເພິ່ນນະເວົ້າຢູ່ ເພິ່ນໂທຫາພໍ່ເພິ່ນວ່າເອົາໂທລະສັບອັນນັ້ນ ດຽວ ເຮັດເອງ ເຮັດເອງ ຖ່າຍເອງຄ່ະພີ່ນ້ອງ. ນັ່ງຕັ້ງ ແລ້ວເອົາເນື້ອມັນກ່ອນຈ້າ. ນີ້ແມ່ ບັກຈອຍມັນດັງ. ໄດ້ບໍ່ລູກ? ເອົາຂຶ້ນໄວ້ພຸ້ນ ໄວ້ພຸ້ນ ໄວ້ພຸ້ນ ພຸ້ນ ພຸ້ນ ໄວ້ພຸ້ນ. ປົງລົງແລ້ວ ເອົາຂຶ້ນໄວ້ ເອົາຂຶ້ນຫັ້ນແລ້ວນະ. ມັນໂຕໃຫຍ່ ສົດຄັກອີ່ຫຼີ ສົດຈິງໆ. ແມ່ຫິວເຂົ້າ. ຫິວເຂົ້າກໍຍັງກິນໃນຕູ້ເດ້. ຄັນຊິຖ້າລາບປາກໍໃຈເຢັນໆ. ເຂົ້າກໍພໍຊ່ວຍລະບາດນີ້ພີ່ນ້ອງເອີຍ. ເຮົາກໍເລີຍໄປຫາຫາປາຄືກັນ ເຮົາກໍຈະມາສັບໆໆໆໃຫ້ມັນລະອຽດເດີພີ່ນ້ອງ. ເຮືອນຄົວກໍຊິຮົກລຸງລັງແດ່ ຂໍອະໄພຫຼາຍໆ. ແຕ່ວ່າຢູ່ເທິງກໍບໍ່ສັບເດ້ ມາສັບຢູ່ນີ້ ທັງລູກຫຼານແລ່ນໄປແລ່ນມາ ກໍເລີຍມາລີ້ເຮັດຜູ້ດຽວຢູ່ເຮືອນຄົວ. ຕຳລາບປາກ່ອນ ໄດ້ສອງປັ້ນຈ້ະພີ່ນ້ອງ ເພາະວ່າເຮົາເຮັດເອົາຂ້າງໜຶ່ງກ່ອນ ລາບຫຼາຍບໍ່ໄດ້ມັນຊິບໍ່ແຊບ. ມື້ໜ້າກະ ຄັນໄດ້ກິນກໍຈະແບ່ງລາບປາ ແບ່ງຍາດພີ່ນ້ອງ. ຊ່ວຍເຂົ້າກ່ອນພີ່ນ້ອງ ບາດນີ້ ປະຜັກລາບປາມາຊ່ວຍເຂົ້າ ເພາະວ່ານ້ອງຟ້າໄປເຕະບານມື້ນີ້ ຫຼິ້ນກິລາ ນ້ອງຟ້າລະມາຄ່ຳ. ຮະ? ເຈັບຫົວເປັນຫຍັງບາດນີ້? ນັ້ນ ໄປຫາອາບນ້ຳແຕ່ວຽງແຕ່ເວັນໄວໆ ເຈັບຫົວກໍໄດ້ ມັນແຮ່ງມີແຕ່ໄຂ້ແຕ່ໜາວ. ອາບນ້ຳເດີລູກເດີ. ນ້ອງຟ້າກໍຫາກໍມາເມື່ອກີ້ນີ້ພີ່ນ້ອງຈ້າ. ເຂົ້າມາແຕ່ໂຮງຮຽນແລ້ວພີ່ນ້ອງ. ຫຼັງຈາກມາແຕ່ໂຮງຮຽນກໍຈະມາສັ່ນໃສ່ຂ້າວນະຄະ ອາຫານນາງກໍຈະເປັນປະມານນີ້. ບໍ່ໄດ້ຖ້າລາບປູລາບປານຳແມ່ເລີຍ ບໍ່ຖ້າ ຫິວແຮງ. ອັນນີ້ຈະເປັນນ້ຳຊຸບ ນ້ຳປາແດກ. ສາວສຸພານີຊິເຮັດລາບປາເນາະ ລາບປາ ປາທອດ ຕົ້ມມະເຂືອເປັນໄງລະ? ປົ່ນມະເຂືອພໍ່ໃຫຍ່ສີ ປົ່ນເອງມື້ເຊົ້ານີ້ ແຊບ ຫຼານເພິ່ນວ່າ ແຊບ ຫຼານເພິ່ນຍາກ ກໍເລີຍບໍ່ໄດ້ປົ່ນໃຫ້ພໍ່ໃຫຍ່ກິນ. ອັນນີ້ຈະເປັນປາທີ່ສາວສຸພານີຕຳແລ້ວເນາະພີ່ນ້ອງ. ຕຳແລ້ວ ຍັງບໍ່ທັນລະອຽດປານໃດ. ເຮັດຫຍັງເກາະ? ຫຼິ້ນກິລາເຕະຫຍັງ? ບານຫຍັງ? ຕີບານ. ຕີບານຫຍັງ? ເອົາຄະແນນຫຍັງຊະ? ຊ້ອມ. ຊິໄປຕີຢູ່ໃສ? ເດືອນໜ້າເປີດງານ. ງານຢູ່ໃສ? ງານບ້ານໂພນ. ໂອ້ ຊຸມເຈົ້ານະຊິໄປແຂ່ງກິລານະ? ປ້າ ງານບ້ານໂພນ. ງານບ້ານໂພນປີນີ້ຈັກໃຜຊິໄດ້ໄປ? ເພິ່ນບໍ່ໄດ້ບອກ ລາງເທື່ອເພິ່ນກໍບໍ່ໄດ້ໃຊ້ ເພິ່ນໃຊ້ຫຼາຍປີແລ້ວ ເພິ່ນກໍຊິບໍ່ໄດ້ໃຊ້. ປີກາຍນີ້ກໍຍັງບໍ່ໄດ້. ປີກາຍນີ້ກໍບໍ່ໄດ້ໄປ. ເພິ່ນອາດຊິຜູ້ເກົ່າແລ້ວ. ເຂີນເດ້ ໄປຖ່າຍເອົາຫຼາຍ. ຜູ້ສາວກິນເຂົ້າ ພີ່ນ້ອງເອີຍ ກິນເຂົ້າກັບນ້ອງຟ້າເດີ. ເອົາເຂົ້າໃຫ້ນ້ອງແດ່ ຕິບໜຶ່ງ. ຕຳອີກກ່ອນ ມັນ ຕຳໃຫ້ມັນລະອຽດກ່ອນ ລາບເອົາເຄິ່ງໜຶ່ງ ລາບເອົາເຄິ່ງໜຶ່ງກ່ອນ. ຜູ້ໃດບໍ່ທັນໄດ້ກິນກໍຈັ່ງແບ່ງອີກເທື່ອໜຶ່ງ ເອົາໄປລາບສອງເທື່ອ ມັນຊິບໍ່ແຊບ ມັນຫຼາຍ ມັນລາບບໍ່ໄດ້ ປຸງບໍ່ໄດ້. ເຮົາຈະລາບສອງເທື່ອໄປເນາະ. ລາບຂາຍ ດຽວນີ້ຖົງເທົ່າໃດ? ມີຄົນຊື້ຢູ່ບໍ່? ຖົງລະ 10,000 ຖົງລະ 15 ກໍຍັງມີຄົນຊື້ນະ. ແມ່ນດູລະ 10,000 ກໍບໍ່ເຮັດເຄິ່ງໃຫຍ່ ແມ່ລາບເອົາເຄິ່ງໜຶ່ງ ມັນຫຼາຍໂພດ. ນ້ອງຟ້າໃສ່ຫາກໍມາ. ຮະ? ໂອ້ ແລ້ວກໍສັ່ນໃສ່ເຂົ້າ ຮຽນໄດ້ ແມ່ນແລ້ວ ບໍ່ຢູ່ເດິກແທ້ ລາບລາ ຫິວເຂົ້າເດ້. ຫິວເຂົ້າເດ້. ເຈົ້າບໍ່ເຫັນບໍ່ ເຮົາພາ ເອົາໃສ່ນ້ຳກ່ອນ ພີ່ນ້ອງເອີຍ ຮ້ອນ ອຸ່ນໆ ນ້ຳອຸ່ນໆ ແຊບກວ່າ. ເຂົ້າລາບປາໂກ ທອດຫຍັງມັນຄືເຮົາດອກ. ເອົາໃສ່ ຂະມຸກຂະມຸມຢູ່ທຸກຄວນ ຢືນໃສ່ເລີຍໄດ້ລາບປາກະໄດ. ພໍ່ອອກຜົວອອກລູກນະ ພໍ່ໃຫຍ່ມຸດພາໄປບາດນີ້ ປ່ຽນເຈົ້າແຫຼະ ພໍດີສາມຄັນ. ໃຜ? ສາມຄັນກໍຊິສີ່ລົດອັນ ປ່ຽນໃໝ່ເດີ ໄປພຸ້ນໄດ້ບາດນີ້ນະ ເຂົາສົ່ງແຂວງພຸ້ນ. ເອົາ ເປັນຈັ່ງໃດ? ເປີດ ມັນອັນນີ້ນະ ເລືອດ ມັນເມັດເລືອດຂາວຫຼາຍ ເຂົາກໍບອກຢູ່ໃຫ້ເອົາແຕ່ຜູ້ນີ້ກໍພໍເດີ ບາດນີ້ນະ ມັນຊິສ່ຽງຕໍ່ແມ່ ສຸຂະພາບແມ່ບໍ່ແຂງແຮງ ເຂົາກໍເອົາໄປແຂວງບາດນີ້. ໃຜຊິເອົາລູກ? ເມຍອັນ ລູກໃຜແມ່ຈັນທາ ເອົາລົງມາໄປສົ່ງເລີຍ. ເມຍຊາຍ ລົດພໍ່ໃຫຍ່ມຸດກໍຊິ ສົ່ງຮອດແຕ່ນີ້ແລ້ວຫວາ ເມຍຊາຍນະ. ຕ້ອງໄປໂຮງໝໍ. ມີນ້ອງອີກ ໄປພັດ ຍັງບໍ່ທັນລະເປີດ ໄອ້ບາງມາສົ່ງ ຕອນໄປບາດນີ້ ເອົາລົດພໍ່ໃຫຍ່ມຸດບາດນີ້ ພໍດີສາມຄັນ. ໄປຊື້ມາສາມບັກສີ່. ຊ້ຳມຶງຊິເອົາເນາະ ວີໂກ້ນີ້ ເຂົາວ່າ ຊິໄດ້ວີໂກ້ຫຼາຍແທ້ໆ ຈະຂີ່ຄູ່ຄັນເດີ. ປ້າ ຈອກເຫຼົ້າ. ບໍ່ ມາເດີພີ່ນ້ອງຈ້າ ລາວເອົາມາຂາຍບໍ່ແມ່? ບໍ່ເດ້ ທອງແດງມັນເອົາໄປຂຶ້ນ ລາວເອົາໄປຂຶ້ນລາວດີກວ່າ ລາວວ່າເຕັມໂພນ ໄມ່ໄດ້ແລ້ວນະ. ໂທລະສັບບໍ່? ພໍໂທລະສັບ. ມາພີ່ນ້ອງ ກິນເຂົ້າກັບລາບປາ ບາດນີ້ແມ່ແກ້ວກໍແຂງແຮງແລ້ວ ໄຄແນ່ແລ້ວເນາະ ແມ່ບໍ່ໄດ້ປວດຫົວບໍ່? ຢາກກິນລາບປາ ຈົ່ມຢູ່ ລູກຊາຍພັດໄດ້ຈົບເຈື່ອ. ກິນຊິບໍ່ ຊິບໍ່ເຫົ່າ ຊິບໍ່ມື້ແລງ. ຫຼາຍເລີຍເດີ. ປາແດກ ປາແດກ ກະບໍ່ໄດ້ເຜັດ. ຢ່າໄປໂຊກກັນຕິ ດຽວໂຊກກັນ. ເພິ່ນເວົ້າວ່າບໍ່ ໜຶ້ງຜັກເລີຍ.